ວ່າທາງຝາແຖບກະຂາດພີ່ນ້ອງເອີຍ. ເຮົາຊິໄດ້ຖາມຊ່າງເພິ່ນວ່າເອົາມາຈັກແຜ່ນເນາະ. ຮະ? ຍັງສີ່ທີ່ ທາງໜ້າກໍຍັງອັນໜຶ່ງ. ເອົາ ສະບາຍດີຊ່າງ. ເອົາສີ່ແຜ່ນເດີ. ເອົາສີ່ແຜ່ນ. ແນ່ໃຈວ່າສີ່ແຜ່ນບໍ່? ສີ່ແຜ່ນແນ່ໃຈ. ໂດຍ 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 ໂດຍ. ລົດໄຖນີ້ ລົດໄຖເຈົ້າບໍ່? ລົດນ້ອງຫຼານຊາຍ. ໂອ້ ຈ້າງລົດເຂົາມາ. ຈ້າງເຂົາມາ. ເອົາ ພີ່ນ້ອງເອີຍ ບໍ່ລະກໍສົງໄສຊິໄດ້ຈ້າງໃຫ້ເພິ່ນໄປຊື້ອັນຝາແຖບ ແລ້ວກໍໃສ່ນ້ຳມັນເພິ່ນໃນການລາກແກ່ໄມ້ມາເນາະ. ເອີ ຈັບ ຈັບ ຈັບ. ມື້ນີ້ອາເບີຍເພິ່ນກໍມາຊ່ອຍພີ່ນ້ອງເອີຍ ເພິ່ນກໍຫັດເຮັດຄລິບໃໝ່ພີ່ນ້ອງເອີຍ. ເພິ່ນຫັດເຮັດຄລິບໃໝ່ ເພິ່ນວ່າເພິ່ນຢາກເຮັດຢູທູບພີ່ນ້ອງ. ທ່ອມຂອງເພິ່ນໜ້າຈະເປັນຕະປູ ຫຼືວ່າສັງກະສີແຜ່ນສຸດທ້າຍພີ່ນ້ອງເອີຍເນາະ. ງົວພາບມາທາງນີ້ກໍເສັດ ນີ້ພີ່ນ້ອງເອີຍ. ໂອ້ ສະບາຍດີບໍ່ນ້ອຍ ຊຽງລາຍພີ່ນ້ອງເອີຍ ນີ້. ເອີ ໄວ ໄວ ເປີດພາບມາຖືໄວເນາະ. ນັ້ນແຫຼະ ຄືວ່າໃນມື້ນີ້ກະຊິໄດ້ຂຶ້ນອັນກະຕ໊ອບໃໝ່ຢ່າງຖາວອນເນາະ. ເອີ ພີ່ນ້ອງເອີຍ ທາງອັນຊ່າງເພິ່ນພີ່ນ້ອງເອີຍ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງ. ມື້ນີ້ກະພົບພໍ້ກັບເບົາຫຼ້າຄືເກົ່າພີ່ນ້ອງເອີຍ ແຕ່ວ່າມາຢູ່ໃນເຮືອນໃນຊານຂອງອ້າຍແກ້ວເນາະ. ກຳລັງອັນຊິມຸງຫຼັງຄາພີ່ນ້ອງເອີຍ ແຕ່ວ່າທາງຝາແຖບກະຂາດພີ່ນ້ອງເອີຍ. ເຮົາຊິໄດ້ຖາມຊ່າງເພິ່ນວ່າເອົາມາຈັກແຜ່ນເນາະ. ຮະ? ຍັງສີ່ທີ່ ທາງໜ້າກໍຍັງອັນໜຶ່ງ. ເອົາ ສະບາຍດີຊ່າງ. ເອົາສີ່ແຜ່ນເດີ. ເອົາສີ່ແຜ່ນ. ແນ່ໃຈວ່າສີ່ແຜ່ນບໍ່? ສີ່ແຜ່ນແນ່ໃຈ. ໂດຍ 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 ສີ່ແຜ່ນເພິ່ນວ່າພີ່ນ້ອງເອີຍ. ແລ້ວກະດຽວຊິສອບຖາມເພິ່ນອີກໜ້ອຍໜຶ່ງພີ່ນ້ອງເອີຍ. ກໍ ຫຶ? ບໍ່ ອັນສັງກະສີມີຈັກຟຸດ ຍາວນະ? ຫັ້ນເດ້ຫາ ຢູ່ພຸ້ນ. ເຈົ້າຊື້ນີ້ກໍມາ ຈັກຟຸດບໍ່ລະ? ຮູ້ບໍ່ ຈັກແມັດ? ຈັ່ງວ່າ ເອີ ໄປແທກເບິ່ງ ໄປແທກເບິ່ງ. ໂດຍ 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 ເອົາໄປແທກເບິ່ງນຳກັນກໍໄດ້ພຸ້ນ. ເອົາ ພີ່ນ້ອງ ດຽວເຮົາກໍຊິໄດ້ໄປຊື້ອັນຝາແຖບ ແລ້ວກໍຊິຖາມເພິ່ນວ່າລົດໄຖເພິ່ນນີ້ ອັນເພິ່ນຈ້າງເຂົາມາບໍ່ ຫຼືວ່າໃດໆນະ ເຮົາກໍຍັງບໍ່ຮູ້ ເພາະວ່າ ແມ່ນ ພີ່ນ້ອງເອີຍ ເຮົາກະຍັງບໍ່ຮູ້ວ່າເພິ່ນຈ້າງເຂົາບໍ່ ຫຼືແນວໃດນະ. ກໍຄືວ່າອັນລົດໄຖນີ້ ລົດໄຖເຈົ້າບໍ່? ລົດນ້ອງຫຼານຊາຍ. ໂອ້ ຈ້າງລົດເຂົາມາ. ຈ້າງເຂົາມາ. ເອົາ ພີ່ນ້ອງເອີຍ ບໍ່ລະກໍສົງໄສຊິໄດ້ຈ້າງໃຫ້ເພິ່ນໄປຊື້ອັນຝາແຖບ ແລ້ວກໍໃສ່ນ້ຳມັນເພິ່ນໃນການລາກແກ່ໄມ້ມາເນາະ. ແລ້ວກະອັນຄ່າໄມ້ເທົ່າໃດນະ? ຄ່າໄມ້ໂຕລະ 60 ພັນ ເວົ້າກັນ ເອົາ 50 ກໍເອົາ. ມັນມີຈັກໂຕ? ເຈັດໂຕເລີຍ. ເອົາ ພີ່ນ້ອງເອີຍ ດຽວຊິໄປເບິ່ງໃໝ່ອີກທີໜຶ່ງເນາະ ຊິໄດ້ໃສ່ຄ່າອັນລົດໄຖເພິ່ນນຳແດ່ພີ່ນ້ອງເອີຍ. ເອົາ ພີ່ນ້ອງ ຈັ່ງໃດກະຊິໄດ້ໄປຊື້ຝາແຖບກ່ອນພີ່ນ້ອງເອີຍ. ເອົາ ຊິໄດ້ໄປກັບເດັກນ້ອຍເພິ່ນກ່ອນ ເພິ່ນຖ້າຢູ່ເນາະ. ກະໃຊ້ຈັກອັນຫ້າແຜ່ນເນາະ ເອົາໄວ້ເນາະ. ເອີ ກັນໄວ້ຫ້າແຜ່ນພີ່ນ້ອງເອີຍ ເພື່ອເຮັດນັ້ນເຮັດນີ້ແດ່. ເອີ ກະຊິໄດ້ໃສ່ຄ່ານ້ຳມັນໃຫ້ເພິ່ນນຳແດ່ ເພາະວ່າລົດໄຖເບົາຫຼ້າມີກະຕັ້ງຈ້າງຕັ້ງຫາເພິ່ນ ພີ່ນ້ອງເອີຍ. ກໍຈະໃຊ້ເປັນເງິນໃນສ່ວນຂອງແມ່ດອກແກ້ວພີ່ນ້ອງເອີຍ ກໍຊິໄດ້ໄປຊື້ຝາແຖບກ່ອນພີ່ນ້ອງເອີຍ. ໃນສ່ວນຂອງອັນຝາແຖບນີ້ກໍຈະໃຊ້ເງິນຂອງທາງແມ່ດອກແກ້ວພີ່ນ້ອງເອີຍເນາະ. ດຽວໄປຊື້ກ່ອນພີ່ນ້ອງເອີຍ. ໂອເຄ ບໍ່ຫຼ້າກໍຊິໄປນຳຊຸເພິ່ນ. ແຕ່ທາງບ່າວຫຼ້າກໍບໍ່ມີລົດພີ່ນ້ອງເອີຍ ກໍຫາອາໄສອັນຈ້າງວານລົດໃຫ້ເພິ່ນໄປພີ່ນ້ອງເອີຍ. ທາງບ່າວອາເບີຍກໍໄປນຳພຸ້ນ. ອາເບີຍ ສະບາຍດີ. ໂອ້ ຊິໄປຖ່າຍຄລິບ. ອ້າວ ພີ່ນ້ອງເອີຍ ອາເບີຍກໍຫັດເຮັດຢູທູບເນາະ ກຳລັງເລີ່ມຫັດເຮັດຢູທູບບໍ່? ໂດຍ ໂອເຄ ເຂົ້າໄປຕິດຕາມຊ່ອງເພິ່ນແດ່ເດີ. ພີ່ນ້ອງເອີຍ ຊ່ອງບ່າວອາເບີຍ Channel. ເອົາ ພີ່ນ້ອງເອີຍ ໄປຕິດຕາມກັນເລີຍ. ເອົາ ເອົາ ໄດ້ຂຶ້ນລົດກ່ອນ. ອາແກ້ວ ນ້ອງພາຕາຂຶ້ນເຂົາກ່ອນ. ຍິນດີນຳເດີ ມີຄົນມາຊ່ວຍແລ້ວ. ວ່າເວົ້າເວີຍເວົ້າເປັນເດ້ພີ່ນ້ອງ. ນີ້ພີ່ນ້ອງ ເອົາຫ້າແຜ່ນພີ່ນ້ອງເອີຍ. ເອີ ຈັບ ຈັບ ຈັບ. ມື້ນີ້ອາເບີຍເພິ່ນກໍມາຊ່ອຍພີ່ນ້ອງເອີຍ ເພິ່ນກໍຫັດເຮັດຄລິບໃໝ່ພີ່ນ້ອງເອີຍ ເພິ່ນຫັດເຮັດຄລິບໃໝ່ ເພິ່ນວ່າເພິ່ນຢາກເຮັດຢູທູບພີ່ນ້ອງ. ຫ້າແຜ່ນ. ສະບາຍດີກ່ອນ ພີ່ນ້ອງ ສະບາຍດີ. ໂອເຄ ໃນທີ່ສຸດກໍແລ້ວເນາະພີ່ນ້ອງ. ເອົາ ໂອເຄ ໄປແລ້ວເດີ ດຽວໄປຈ່າຍເງິນກ່ອນ. ເອົາ ພີ່ນ້ອງ ບ່າວຫຼ້າກໍຊິໄປຈ່າຍເງິນກ່ອນ. ເອົາ ພີ່ນ້ອງເອີຍ ເອົາເລີຍ ເລີຍ ພີ່ນ້ອງ ຊິຈ່າຍເງິນໃຫ້ເພິ່ນກ່ອນ ຫ້າແຜ່ນ ຫ້າແຜ່ນເທົ່າໃດເນາະ? 425,000. ໂອເຄ ໄປເລີຍ. ດຽວຊິໄດ້ຈ່າຍເງິນກ່ອນພີ່ນ້ອງເອີຍ 425,000. ໂອເຄ ບ່າວຫຼ້າກໍຈະໄດ້ຈ່າຍເງິນເນາະທຸກຄົນເນາະ 425,000 ກີບເນາະພີ່ນ້ອງ. ກະເປັນເງິນໃນສ່ວນຂອງທາງອັນແມ່ດອກແກ້ວເນາະພີ່ນ້ອງ ແກ້ວຈຳປາພີ່ນ້ອງເອີຍ. ດຽວບ່າວຫຼ້າກໍຈະຈ່າຍເງິນໃຫ້ເພິ່ນເນາະ. ພີ່ນ້ອງ ບ່າວຫຼ້າກໍໄດ້ເທົ່າໃດນະ ທັງເບິດເຮັດບິນມາກໍໄດ້ 400,000 ເນາະ. 450,000 ນີ້. ໂດຍ ໂດຍ. ອັນຄ່າຝາຫັ້ນ 425,000. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເຮັດບິນເນາະ. ແມ່ນ ເຮັດບິນມາໂລດ ອັນ 450,000 ເນາະພີ່ນ້ອງເນາະ. ກະພໍດີເປັນເງິນເກົ່າ ກະຍັງເຫຼືອຢູ່ 1,300,000 ເນາະພີ່ນ້ອງ. ໃຊ້ 425,000 ກີບພີ່ນ້ອງເອີຍເນາະ. ບ່າວຫຼ້າກໍຈະໄດ້ຕາມໄປເບິ່ງເລີຍເນາະ. ໂອເຄພີ່ນ້ອງ ໄປເບິ່ງບ່ອນບ້ານອ້າຍແກ້ວເລີຍ. ເອົາ ພີ່ນ້ອງເອີຍ ຝາແຖບກໍມາຮອດແລ້ວເນາະ. ເພິ່ນກໍຈະໄດ້ເອົາຝາແຖບລົງ ແລ້ວກະບ່າວຫຼ້າກໍຈະໃຊ້ຈ່າຍ ອັນໃນສ່ວນຂອງເງິນທີ່ວ່າຈ້າງວານລົດໄຖເຂົາໄປເອົາເນາະ ແລ້ວກະຈ້າງວານລົດໄຖເຂົາແກ່ ລາກແກ່ມານີ້ພີ່ນ້ອງເອີຍ. ເພິ່ນກະເຮັດ ນີ້ ທາງຊ່າງເພິ່ນກະເຮັດໄວເຕີບພີ່ນ້ອງ ເບິ່ງດູ ໄວອີ່ຫຼີພີ່ນ້ອງ ເພິ່ນເຮັດ ໃນສ່ວນຂອງກະເທີບ. ຊິເມືອເລີຍບໍ່ຫຳ? ຊິເມືອແລ້ວນະ. ດຽວຊິເອົາເງິນໃຫ້ກ່ອນ. ເອົາ ພີ່ນ້ອງເອີຍ ທາງບ່າວຫຼ້າກໍຈະຈ່າຍເງິນໃນສ່ວນຂອງຈ້າງວານລົດໄຖ ພີ່ນ້ອງເອີຍເນາະ. ບ່າວຫຼ້າກໍຈະຈ່າຍເພີ່ມອີກເນາະ ໃນສ່ວນຂອງຈ້າງວານທາງລົດໄຖເພິ່ນເນາະ ກໍພໍດີເປັນ 100,000 ເນາະ. ເພິ່ນກະບໍ່ມີລົດໄຖມື້ເຊົ້ານີ້ ກໍເລີຍໄດ້ຈ້າງວານທາງຊຸເພິ່ນວ່າ 100,000 ຊຸເພິ່ນກໍວ່າແກ່ໃຫ້ເນາະ. ເອົາ 100,000 ໂດຍ ຂອບໃຈເດີ. ໂດຍ ນີ້ທາງນ້ອງເພິ່ນກໍໄດ້ຈ້າງວານແກ່ໄມ້ມານຳແດ່ ພີ່ນ້ອງເອີຍເນາະ. ບ່າວຫຼ້າກໍໄດ້ໃຫ້ໄປ 100,000 ເນາະ ແລ້ວກໍລວມເຖິງອັນຊື້ໄອ້ຝາແຖບກໍພໍດີເປັນ 525,000 ເນາະ 525,000 ຢູ່ໃນບິນນີ້ 425,000 ແລ້ວກໍມາບວກໃສ່ອີກ 100,000 ກໍພໍດີເປັນ 525,000 ກີບເນາະ ພີ່ນ້ອງເນາະ. ແລ້ວກໍມັນຊິເຫຼືອຢູ່ປະມານ 700,000 ພີ່ນ້ອງ ເງິນ 1,200,000 ເນາະ. ໂອເຄ ນີ້ເນາະ ພີ່ນ້ອງເນາະ ດຽວເຮົາຈະໃຫ້ທຸກຄົນເບິ່ງຮອບໆກ່ອນ. ພີ່ນ້ອງເອີຍ ເບິ່ງຮອບໆກະ ໂອ້ໂຫ ໃຫຍ່ໂຕຢູ່ ໃຫຍ່ພໍສົມຄວນ. ນີ້ເນາະພີ່ນ້ອງ ຄັກຢູ່ພີ່ນ້ອງເອີຍ ເພິ່ນເຮັດຄັກເນາະ. ເປັນໃດ ຄັກຢູ່ບໍ່ແບບນີ້? ໂດຍ ເນາະ ສະບາຍດີ. ສະບາຍດີເດີ ສະບາຍດີ ສະບາຍດີ. ຄັກຢູ່ເນາະ. ໂດຍ ກໍໃກ້ຊິແລ້ວແລ້ວລະພີ່ນ້ອງເອີຍ ເພິ່ນກໍເຫຼືອແຕ່ມຸງຫຼັງຄາພີ່ນ້ອງເອີຍ ບາດນີ້ກໍຊິຖືກຢູ່ ສັງກະສີນີ້ກໍຊິຫຼາຍແຜ່ນຢູ່ ກໍປະມານຢູ່ ອັນ ແປດເກົ້າແຜ່ນພຸ້ນແຫຼະເນາະ. ໂດຍ ພີ່ນ້ອງ ກໍຊິໃຊ້ສັງກະສີໃນສ່ວນຂອງບ່າວແສນແຫຼະພີ່ນ້ອງເອີຍ ທີ່ເພິ່ນຊື້ມາໃຫ້ເນາະ. ໂດຍ ນີ້ເນາະທຸກຄົນເນາະ. ໃຄແນ່ບໍ່ໄດ້ກິນຢາແລ້ວບໍ່ຄ່ອຍໄດ້ໄອວ່າ. ນີ້ພີ່ນ້ອງເອີຍ ໃຫ້ເບິ່ງຄ່າວໆໄປກ່ອນ ຈັກໜ້ອຍທາງອັນຊ່າງເພິ່ນກະຊິເຮັດລົງມືຕໍ່ ເພາະວ່າມັນແດດພີ່ນ້ອງເອີຍ ມັນແດດ ອາກາດກໍຮ້ອນ ເພິ່ນກໍເຮັດງາມຢູ່ພີ່ນ້ອງເອີຍ ເຮັດຄັກຢູ່. ເພິ່ນກໍໄປຕັດມາໂຄະລົງຫຼັງຄາໃຫ້ ໄມ້ປີກໃຫ້ກໍໂອເຄຢູ່ພີ່ນ້ອງເອີຍ. ໂອເຄເນາະທຸກຄົນ ເປີດພາບມາທີ່ບ້ານ ເດີ ສະບາຍດີເດີ ມາຮອດບ້ານອ້າຍແກ້ວພີ່ນ້ອງເອີຍ. ນີ້ ສະບາຍດີ ສະບາຍດີ ສະບາຍດີບ່າວແກ້ວ ສະບາຍດີເອື້ອຍວັນເນາະ. ມື້ນີ້ກະອັບເດດພີ່ນ້ອງເອີຍ ທາງຊ່າງເພິ່ນກະເຮັດຊິແລ້ວແລ້ວພີ່ນ້ອງເອີຍ ໃນກະທ່ອມຂອງເພິ່ນ ໜ້າຈະເປັນຕະປູ ຫຼືວ່າສັງກະສີແຜ່ນສຸດທ້າຍພີ່ນ້ອງເອີຍເນາະ. ງົວພາບມາທາງນີ້ກໍເສັດ ນີ້ພີ່ນ້ອງເອີຍ. ໂອ້ ສະບາຍດີບ່າວນ້ອຍ ຊຽງລາຍພີ່ນ້ອງເອີຍ. ນີ້ ໄວ ໄວ ເປີດພາບມາຖືໄວເນາະ. ແລ້ວແຫຼະ ຄືວ່າໃນມື້ນີ້ກະຊິໄດ້ຂຶ້ນອັນກະຕ໊ອບໃໝ່ຢ່າງຖາວອນເນາະ. ພີ່ນ້ອງເອີຍ ທາງອັນຊ່າງເພິ່ນພີ່ນ້ອງເອີຍ. ຕັດພາບມາທາງພີ້ກະເຫັນທາງອັນຢູທູບເບີໃໝ່ ນ້ອງໃໝ່ ນີ້ພີ່ນ້ອງເອີຍ ທາງອາເບີຍເພິ່ນ. ເອົາ ສະບາຍດີຢູທູບເບີໃໝ່. ສະບາຍດີ ປາດເທີ ບ່າວອາເບີຍພີ່ນ້ອງເອີຍ ກຳລັງຫັດເຮັດຢູທູບພີ່ນ້ອງເອີຍເນາະ. ແຕ່ເພິ່ນວ່າ ອັນ ອາເບີຍ Channel ຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ເພິ່ນໃຫ້ທາງບ່າວບົວບໍ່ຕັ້ງໃຫ້ຫຼືຫຍັງເນາະ ພີ່ນ້ອງເອີຍ. ນີ້ຕະປູ ໜ້າຈະເປັນດອກສຸດທ້າຍ. ນີ້ ຕິດເພດານພ້ອມ. ໂອ້ ອະລັງການເນາະ. ແມ່ນໆ ສ່ຳນີ້ກໍຢູ່ໄດ້ ໂອ້ ຄັກແຫຼະ ກວ້າງງາມເລີຍພີ່ນ້ອງເອີຍ. ຄັກໆໆໆ ເປັນຕະປູພີ່ນ້ອງເອີຍ ດອກສຸດທ້າຍແລ້ວລະບາດນີ້ເພິ່ນວ່າ. ເອົ້າ ເປັນຈັ່ງໃດ ສາວບ່າວແກ້ວເພິ່ນຄືຍັງໄອຢູ່ ກິນແລ້ວຫວາຢາ? ເປັນບາງຊ່ວງແດ່ ໄຂ້ແດ່ ກໍບໍ່ໄດ້ກິນຢານີ້ ໂອ້ຍ ໄອກ່ອນ. ຕ້ອງກິນຢາຕາມໝໍສັ່ງເດີບັດນີ້ເດີ. ອັນນີ້ກໍລືມມາກິນຕອນທ່ຽງນີ້ ບໍ່ແມ່ນທ່ຽງແລ້ວລະ. ກິນກໍໄດ້ ບໍ່ເປັນຫຍັງ. ກິນແລ້ວ ມັນມີອາການໄອຢູ່ ເຮົາກິນໄດ້. ແລ້ວລະລະບາດນີ້. ພີ່ນ້ອງເອີຍ. ຄັກເນາະ ບ່າວນ້ອຍເນາະ ເພິ່ນເຮັດໄວພໍສົມຄວນ. ຄັນແມ່ນວ່າອັນນັ້ນ ອັນເຄື່ອງຄົບແຮງແລ້ວແຕ່ວານນີ້ພຸ້ນ. ເພິ່ນກໍເຮັດໄວ ພີ່ນ້ອງເອີຍ. ແລ້ວກໍເຮັດມີສອງອັນ ປ່ອງປະຕູ ສອງທາງເຂົ້າເນາະ ຂ້າງໜຶ່ງອອກໄປຫຼັງບ້ານ. ແມ່ນ ຢ້ານເວລາເພິ່ນ ໜຶ່ງເຂົ້າປອດໄພ. ລູກຖ່າຍເບົາຈະຕຳກັນເດີ. ອໍ ໂດຍ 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 ໂດຍ. ສອງຮູເລີຍ. ອອກສອງ ໄປວຽກ. ອອກສອງຮູ ເພິ່ນໄວເດ້. ຄົນໄວເດ້ເຮັດ. ແມ່ນ ແມ່ນ ແມ່ນ. ຕຳກັນ. ເອົາ ພີ່ນ້ອງເອີຍ ກະຈະມາອັບເດດອີກທີໜຶ່ງນີ້ແຫຼະ. ນີ້ ເປັນຈັ່ງໃດຊ່າງ? ໃຊ້ໄດ້ຢູ່ ໃຊ້ໄດ້ເນາະ. ແລ້ວລະລະບາດນີ້ເນາະ. ຊ່າງວ່າໃຊ້ໄດ້. ກໍເປັນອັນກະທ່ອມຂອງທາງອັນອ້າຍແກ້ວເພິ່ນກະປະສົບຄວາມສຳເລັດເນາະ. ບາດນີ້ຊ່າງວ່າຕະປູດອກສຸດທ້າຍລຽບຮ້ອຍເພິ່ນວ່າຫັ້ນນະ ພີ່ນ້ອງເອີຍ. ຍັງເຫຼືອຢູ່ ພີ່ນ້ອງເອີຍ. ອັນໃນສ່ວນຂອງອັນ ຝາແຖບ ພີ່ນ້ອງເອີຍ ກໍຍັງຊິໄດ້ອັນເກັບໄວ້. ແມ່ນ ໃນຄາວໜ້າ ພີ່ນ້ອງເອີຍ ກໍຍັງຊິໄດ້ເຮັດຕໍ່ໄປຢູ່. ກໍຕ້ອງຂອບບຸນຂອບຄຸນທາງອັນແມ່ດອກແກ້ວ ແກ້ວຈຳປາ ພີ່ນ້ອງເອີຍ ທີ່ວ່າເພິ່ນກໍໄດ້ຝາກເງິນມາໃຫ້ທາງບ່າວຫຼ້າ ອັນໄປໃຫ້ທາງບ່າວແກ້ວ ພີ່ນ້ອງ ຜ່ານບ່າວຫຼ້າເປັນສະພານບຸນໃຫ້. ກໍຕ້ອງຂອບບຸນຂອບຄຸນທາງແມ່ດອກແກ້ວ ແກ້ວຈຳປາ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ສະຫວັດດີທ່ານຜູ້ຊົມທຸກສ່ວນ ທີ່ຂ້າພະເຈົ້າເປັນຊ່າງການ ເປັນຄົນໜຶ່ງໃນມີຄວາມນ້ຳຈິດນ້ຳໃຈການປະກອບສ່ວນສະໜັບສະໜູນ ໄດ້ເສຍສະຫຼະເວລາມາສະໜັບສະໜູນນຳບ່າວແກ້ວ ພີ່ນ້ອງ. ໂດຍ ອ້າວ ເສີມຕໍ່ກັນແລະກັນ ໂດຍ ໂດຍ ຊຶ່ງກັນແລະກັນຄັບ ພີ່ນ້ອງທ່ານຜູ້ຊົມ. ໂດຍ ໂດຍ. ຂອບຄຸນຫຼາຍໆເດີ ທາງ FC ເຮົາ. ໂດຍ ໃຫ້ໝັ້ນຄົນຍືນ ລ່ຳລວຍ ລ່ຳລວຍທຸກພາກສ່ວນ. ໂດຍ ໂດຍ. ຫຼາຍໆພາກສ່ວນ ຫຼາຍໆບຸກຄົນ ຂອບໃຈຫຼາຍໆ ສາທຸ. ເປັນທັງອັນນ່າ ຊ່າງ ເປັນທັງດີເຈ ສຽງຄື ຫຼໍ່ອີກເນາະ ໃສ່ແວ່ນຕາ ມາໃໝ່ອີກ ພີ່ນ້ອງເອີຍ. ບັດກັບເມືອບັດນີ້ເນາະ ແຕ່ງຕົວສະຫຼູເລີຍ ສົງໄສຊິໄປທ່ຽວແລ້ວເນາະ. ເຮືອນກະທ່ອມນີ້ນະ ເສັດແລ້ວເນາະ. ກະຊິສອບຖາມເພິ່ນວ່າມີຄວາມຮູ້ສຶກຈັ່ງໃດແດ່ເນາະ. ດີໃຈແລ້ວ ເສັດແລ້ວເນາະ. ເສັດແລ້ວ ຊິໄດ້ນອນມື້ນີ້ແລ້ວເນາະ. ຂອບໃຈຫຼາຍໆ ທີ່ເຮົາມີການປະກອບສ່ວນການສະໜັບສະໜູນໃຫ້ມີກິນ ມີນອນ ມີພັກມີອາໄສ. ໂດຍ. ນຳຫຼາຍໆ ທຸກສ່ວນ ດີອົກດີໃຈ ໄດ້ເຮືອນໄດ້ຊານ ໄດ້ກະທ່ອມທີ່ຢູ່ ກໍໄດ້ຍ້ອນພີ່ໆນ້ອງໆທຸກສ່ວນ ທີ່ມາການສະໜັບສະໜູນໃຫ້ໄດ້ຢູ່ໄດ້ນອນໄດ້ອາໄສນະ. ໂດຍ. ສ່ວນສຳລັບທ່ານຜູ້ຊົມ ຫຼາຍໆໝູ່ຫຼາຍໆບ່ອນ ກໍຂໍໃຫ້ເປັນກຳລັງໃຈ ໂດຍ ທາງ FC ເຮົາເນາະ ພີ່ນ້ອງເນາະ. ຂ້າພະເຈົ້າໄດ້ຕາງໜ້າບ່າວແກ້ວເຮົາ ການເວົ້າຈາຈາເຈີຍເນາະ ພີ່ນ້ອງເນາະ ໃຫ້ທ່ານຜູ້ຊົມທຸກໆສ່ວນ ຂໍໃຫ້ລ່ຳລວຍ ລ່ຳລວຍຫຼາຍບຸກຄົນ ມີການນ້ຳຈິດນ້ຳໃຈ ມີການສາມັກຄີຕໍ່ກັນແລະກັນ ຮັກສາກຽດກັນກ່ອນ ພີ່ນ້ອງເນາະ. ໂດຍ ແລະ ຊ່ວຍເຫຼືອກັນກ່ອນ ມີການສາມັກຄີຊ່ວຍກັນແລະກັນ ມັນກໍຈະຢູ່ດ້ວຍກັນໄດ້ເນາະ. ໂດຍ ເພາະວ່າອັນຊ່າງເພິ່ນນີ້ຊິເປັນທັງອັນຊ່າງ ແລ້ວກໍເປັນທັງຜູ້ໃຫ້ພອນເນາະ. ເກັ່ງເດ້ເນາະ. ກໍບໍ່ ເກັ່ງ ບໍ່ໄດ້ເກັ່ງພໍ ແປວ່າເຈົ້າເຄີຍເຂົ້າອັນນະບໍ່? ເຄີຍເຂົ້າແບບວ່າສູດຂວັນສູດຫຍັງ ເຂົາຄືຊິເກັ່ງເນາະ. ກໍແຕ່ຜ່ານມາເນາະ. ໂດຍ. ກໍພໍໄດ້ໄປຮອດຈອດເທິງຢູ່. ແບບວ່າໜ້າຈະເປັນອັນໂຄສົກບໍ່ ຫຼືດີເຈເກົ່າຫຍັງປະມານ ກໍໂຄສົກໝໍລຳເລື່ອງບໍ່ ຫຼືຫຍັງ. ໃນຄຳຄົມເນາະ ທ່ານຜູ້ຊົມທຸກພາກສ່ວນ ຂ້າພະເຈົ້າໄດ້ເປີດອົກເປີດໃຈໃນວັນນີ້ ສຳລັບທີ່ຜ່ານມາ. ໂດຍ ກ່ອນຈະເຮົາຈະມີຄຳຄົມທີ່ເປັນຄຳຂໍອວຍພອນໃຫ້ຫຼາຍໆພາກສ່ວນໃນ FC ເຮົາ. ໂດຍ. ເຮົາກໍໄດ້ປະສົບປະການມາຈາກ ຄືຄຳຄົມເປັນພອນສະຫວັນໃດໃນໃດໜຶ່ງທີ່ເໝາະສົມກັບສັງຄົມນິຍົມທີ່ຜ່ານມາ ທີ່ໄດ້ປ່ອຍໃຫ້ເປີດອົກເປີດໃຈໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງໃນວັນນີ້ ເນາະ. ທຸກຢ່າງກໍຂໍໃຫ້ມີກຳລັງໃຈຫຼາຍໆພາກສ່ວນ ການຕິດຕາມໃນ FC ເຮົາ ພີ່ນ້ອງເນາະ. ຂໍໃຫ້ລ່ຳລວຍທຸກພາກສ່ວນ ໃຫ້ມີອາຍຸໝັ້ນຂວັນຍືນ ຂວັນຍືນ. ເພິ່ນໃຫ້ພອນ ພີ່ນ້ອງເອີຍ ໃຫ້ພອນທາງບ່າວແກ້ວນຳເນາະ. ບ່າວແກ້ວເຮົາກໍດີອົກ ດີໃຈ ແລ້ວກໍໃຫ້ພອນທາງອັນ FC ແດ່ເນາະ ຜູ້ທີ່ຮັບຊົມເພິ່ນວ່າ ມາຊ່ອຍນ້ອງເນາະ ອ້າຍຈະເວົ້າຈັ່ງຊີ້ ຄືຊີວິດຄົນເຮົາເປັນມະນຸດດຽວກັນ ຈົນ ແລະ ລວຍກໍຕາມ ຂໍແຄ່ຄວາມສາມັກຄີຊຶ່ງກັນແລະກັນ ມີກຳລັງໃຈ ມີນ້ຳໃຈ ມີນ້ຳຈິດໃຈກັນ ຊ່ວຍເຫຼືອກັນ ໂດຍ ໃນເວລາໃດເຮົາຊ່ວຍເຫຼືອ ໃນເວລາເຮົາຕົກທຸກໄດ້ຍາກ ເບິ່ງຄືເຮົາເຫັນນັ້ນແຫຼະ ຕ້ອງໃຫ້ມີການສຳນຶກເຖິງບຸນແລະຄຸນ ຄືການມີການຕອບແທນເປັນນ້ຳໃຈກໍຕາມ ການສາມັກຄີຊຶ່ງກັນແລະກັນ ສອນດີເນາະ ຄວາມຄິດເຫັນທີ່ເໝາະສົມກັບສັງຄົມ ແລະ ເໝາະສົມກັບຊີວິດໃນສ່ວນຕົວຂອງເຮົາ ກໍຂໍດີອົກດີໃຈນຳຫຼາຍ ຄືບ່າວຊ່າງນີ້ເນາະ ພີ່ນ້ອງເນາະ ທີ່ໄດ້ເສຍສະຫຼະເວລາມາສະໜັບສະໜູນ ມາປະກອບສ່ວນເປັນຄົນໜຶ່ງທີ່ມີນ້ຳຈິດນ້ຳໃຈການສະໜັບສະໜູນໃຫ້ບ່າວແກ້ວໃນວັນນີ້ ເຖິງເຮົາຈະມີຫຍັງກໍຕາມ ແຄ່ເຮົາມີການຮ່ວມມືຮ່ວມງານຮ່ວມການ ການຊ່ວຍເຫຼືອກັນຊຶ່ງກັນແລະກັນ ກໍດີອົກດີໃຈນຳຫຼາຍໆ ຄືວ່າເຈົ້າໄດ້ນອນໄດ້ພັກໄດ້ອາໄສນຳອ້າຍນຳນ້ອງນຳຄົນຂັນຄົນຕາ ຫຼືຄົນທີ່ມາປະເມີນໃຫ້ໃນ FC ຂອງເຮົາ ກໍດີອົກດີໃຈນຳຫຼາຍໆ ໃຫ້ມີຂວັນຄຳຂໍອວຍພອນໃຫ້ເພິ່ນ ຂອບອົກຂອບໃຈ ດີໃຈເດີ ອ້າຍເອີຍ ລ່ຳລວຍ ລ່ຳລວຍວ່າຊີ້ ຄື ພີ່ນ້ອງກະ ອັນນີ້ກໍຄື ອັນ ທາງຊ່າງເພິ່ນ ເພິ່ນກໍຊິມີຄຳເວົ້າຫຼາຍແດ່ເນາະພີ່ນ້ອງ ກໍຖືວ່າເພິ່ນອາດຊິເກັ່ງ ເມື່ອກ່ອນອາດຊິເປັນໂຄສົກອີ່ຫຍັງປະມານນີ້ເນາະ ໂຄສົກແບບວ່າ ແບບລຳວົງແຖວເຂດບ້ານເຮົາ ວົງອີເລັກໂທນຫຍັງປະມານນີ້ເນາະ ເພິ່ນຈະອາດຈະຮ້ອງເພງໄດ້ເດ້ ເພິ່ນຜູ້ນີ້ເນາະ ແມ່ນບໍ່? ພໍໄປລອດຢູ່ ຫັ້ນເດ້ພີ່ນ້ອງເອີຍ ເຮົາກະບໍ່ຖືສາກັນເນາະພີ່ນ້ອງ ກະຖືວ່າເພິ່ນກະໃຫ້ພອນແທນທາງບ່າວແກ້ວນຳແດ່ ບ່າວແກ້ວກະບໍ່ຄ່ອຍເກັ່ງປານໃດເນາະ ເນາະພີ່ນ້ອງເອີຍ ກະຕ້ອງເຂົ້າໃຈເພິ່ນນຳແດ່ ທາງຊ່າງເພິ່ນກະ ໂສດແຕ່ບໍ່ສົດ ໂອ້ ເພາະຫຍັງ ເພາະບໍ່ສົດ ຄົນມັນແກ່ແລ້ວ ໂອ້ ຫຍອກເດີ ຫຍອກຊື່ ເນາະ ກະຖືວ່າອັນຊ່າງມື້ນີ້ກະແຕ່ງ ໂສດໄດ້ລາວເນາະ ເນາະ ບໍ່ນ້ອຍ ລາວໃຈດີ ລາວຫຼໍ່ຢູ່ ແຕ່ງຕົວດີເນາະ ຊ່າງຮູບຫຼໍ່ ແມ່ນ ສຳລັບບ່າວແກ້ວເນາະ ພີ່ນ້ອງເນາະ ຈະເປັນຄົນໜຶ່ງມີນ້ຳຈິດນ້ຳໃຈ ການສະໜັບສະໜູນ ແລະ ການຕອບແທນບຸນຄຸນທຸກສ່ວນ ໃຫ້ມັນອາຍຸໝັ້ນຂວັນຍືນ ເປັນນ້ຳໃຈທຸກສ່ວນ ໂອ້ ເພິ່ນກໍໃຫ້ພອນກັນເນາະ ໂອ້ ຄັກວ່າ ໃຫ້ເປັນກຳລັງໃຈເນາະພີ່ນ້ອງ ການສາມັກຄີ ໂດຍ ສະຫຼະເວລາມາສະໜັບສະໜູນໃຫ້ບ່າວແກ້ວ ນ້ອງໜຸ່ມຄົນໜຶ່ງໃນທ້ອງຖິ່ນບ້ານເຮົາ ພີ່ນ້ອງເນາະ ໂດຍ ສຳລັບທ່ານຜູ້ຊົມ ຂ້າພະເຈົ້າດີອົກດີໃຈນຳຫຼາຍໆ ທີ່ໄດ້ນອນໄດ້ຢູ່ໄດ້ອາໄສໃນປັດຈຸບັນນີ້ ນີ້ພີ່ນ້ອງເອີຍ ໃນຄອບຄົວຂອງບ່າວແກ້ວ ຂໍໃຫ້ສຸຂີມີໄຊ ມີໂຊກມີໄຊ ມີດີມີລ່ຳມີລວຍ ຖືກຫວຍໄດ້ຫຼາຍກະແບ່ງໃຫ້ຕາຊ່າງແດ່ເດີ ໂອ້ ຄັກເນາະ ຄຳອວຍພອນເພິ່ນເນາະ ຈ້າ ເພິ່ນ 100,000 ບາດ 100,000 ກີບ ຂອບໃຈຫຼາຍໆເດີ ຂອບໃຈຄືກັນ ແລະກະໃນສ່ວນຂອງອັນໄມ້ເນາະ ແມ່ນ ແລະກະທາງບ່າວຫຼ້າກະຊິອັນຈ່າຍໃຫ້ເພິ່ນ ກະຈຳນວນ 300,000 ເນາະ ໂດຍ ໄມ້ຫົກໂຕແມ່ນບໍ່ອ້າຍ? ເຈັດ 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 ໜຶ່ງ ສອງ ສາມ 350,000 ວ່າລະ ເຈົ້າ 350,000 ຍັງ 350,000 ໂດຍ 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 ຂ້າພະເຈົ້າຊິໄດ້ຮັບຈາກບ່າວຫຼ້າເນາະ ໂດຍ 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 ທີ່ຄ່າການປະເມີນເລື່ອງໄມ້ ແມ່ນ ຂອບໃຈຫຼາຍໆເດີອ້າຍເດີ ເຈົ້າ ໂດຍ ໂດຍ ຂອບອົກຂອບໃຈ ໄດ້ຊ່ຳນີ້ກໍຖືວ່າເຕັມທີ່ ບ່າວຫຼ້າກໍຊິໄດ້ຈ່າຍເງິນໃຫ້ທາງຊ່າງເພິ່ນ ການຊ່າງກໍຂໍຂອບຄຸນຫຼາຍໆ ຈະເປັນການສະໜັບສະໜູນໃຫ້ທັນທ່ວງເວລາເນາະ ກັບສະຖານທີ່ຂອງ ແມ່ນ ກະເຈົ້າເຮັດ ເຈົ້າ ໄວດີ ເໝາະສົມ ເອົ້າ ສິ່ງເຮັດໄດ້ເນາະ ພີ່ນ້ອງເນາະ ເປັນນ້ຳໃຈຄົນໜຶ່ງທີ່ເລັ່ງງານ ເພາະວ່າປັດຈຸບັນນີ້ເນາະ ຄັນວ່າເປັນໄມ້ມັນຢູ່ໃນຈຸດດຽວ ມີຫຍັງກໍອີກ ຕາຊ່າງຄິດວ່າຈະແລ້ວມື້ດຽວໄດ້ ແຕ່ມັນຊ້າ ຊ້າໄມ້ບໍ່ພໍເນາະ ພີ່ນ້ອງເນາະ ຕາຊ່າງ ຕາຊ່າງ ເຈົ້າ ຫັນມາເອົາເງິນທາງນີ້ນຳແດ່ ອີຕາຊ່າງບໍ່ຢາກຍິ້ມ ຢ້ານແຄ່ມາແງ່ຫຼົ່ນ ຜູ້ສາວຊິບໍ່ມັກເນາະ ອາລົມດີເນາະ ຂອບໃຈຫຼາຍໆເດີ FC ເຮົາ ພີ່ນ້ອງ ຖ້າຜູ້ໃດຢາກຮູ້ຈັກອີຕາໂຄສົກຄົນເກົ່າຈົວເດີມ ພີ່ນ້ອງເນາະ ທາງ FC ເຮົາກໍຕິດຕາມກັນໄປ ຕິດຕາມກັນມາ ກໍດີອົກດີໃຈນຳຫຼາຍໆເດີ ຄົນເຮົາຖ້າວ່າຢູ່ໃກ້ຊິດກັນ ອາດຈະເຂົ້າໃຈຊຶ່ງກັນແລະກັນໃນຄວາມຄິດ ແລະ ການນຳໃຊ້ ຫຼື ຈິດໃຈສ່ວນບຸກຄົນ ພີ່ນ້ອງເນາະ ໃນ FC ຂອງພວກເຮົາ ໃນສ່ວນຂອງເງິນເນາະ ພີ່ນ້ອງເນາະ ໃນທີມງານຂອງພວກເຮົາ ພີ່ນ້ອງເນາະ ດຽວອ້າຍແປັບໜຶ່ງ ເຈົ້າ ເວົ້ານຳກັນເນາະ ອັນໃນສ່ວນຂອງເງິນນັ້ນ ທາງບ່າວຫຼ້າເນາະ ເຈົ້າ ເຈົ້າ ກໍຈະເປັນເງິນທາງອັນແມ່ດອກແກ້ວເນາະ ເຈົ້າ ເນາະ ແມ່ດອກແກ້ວ ແກ້ວຈຳປາເນາະ ຢູ່ທາງເມືອງນອກຄືເກົ່າ ພີ່ນ້ອງເອີຍ ເຈົ້າ ແລ້ວເຮົາກໍຈະໃຫ້ທາງອັນຊ່າງອີກ 350,000 ເນາະ ໄດ້ເລີຍ ກໍພໍດີ 350,000 ແລ້ວເຮົາກໍຊິໃຫ້ 350,000 ເນາະ ໜຶ່ງ ສອງ ສາມ ເອົານັບເບິ່ງກ່ອນ 300,000 ຕົວນີ້ ອີກ 5,000 ເນາະ ຖືກແລ້ວ ຖືກແລ້ວ. ອັນນີ້ໃນສ່ວນເງິນທີ່ເຫຼືອກໍຊິອະທິບາຍເນາະ 300,000 ນີ້ເນາະ. 5,000 50. ເອົາ ທາງ FC ເຮົາເນາະ ທາງບ່າວຫຼ້າຈ່າຍໃຫ້ 350,000 ສຳລັບຄ່າໄມ້ພີ່ນ້ອງເນາະ. ຈາກເພິ່ນ ຂ້າພະເຈົ້າຈະໄດ້ຮັບເງິນຈາກເພິ່ນຄົບຕາມຈຳນວນທີ່ການໃນສັນຍາກັບອ້າຍບ່າວຫຼ້າເຮົາພີ່ນ້ອງເນາະ ກັບໃນ FC ຫຼາຍພາກສ່ວນ ຫຼາຍບຸກຄົນທີ່ໄດ້ຕິດຕາມກັນມາ ກໍຂໍຂອບຄຸນຫຼາຍໆເດີ ແມ່ແກ້ວທີ່ຢູ່ປະເທດນອກພີ່ນ້ອງເນາະ. ໂດຍ ໃຫ້ອາຍຸໝັ້ນຂວັນຍືນ ລ່ຳລວຍ ຊື່ສຽງໂດ່ງດັງກວ່າເກົ່າເດີ ໃນພາລະໜ້າທີ່ເປັນກຽດຂອງແມ່ແກ້ວນະຄັບ. ຂໍຂອບໃຈຫຼາຍໆ ສາທຸ ທ່ານ. ໂດຍ ໂດຍ ສາທຸ ສາທຸ. ເຂົາເພິ່ນຊິໄປປະເຈົ້າແຫຼະ. ໂຊກດີ ໂຊກດີ. ເອົາ ເອົາ ພີ່ນ້ອງເອີຍ. ດຽວມື້ໜ້າ ມື້ໃດຕິດຕໍ່ໃໝ່ເດີອ້າຍເດີ. ໂອເຄ ໂອເຄ ໂອເຄ. ໂດຍ ໂດຍ. ຕັ້ງໃຈເດີແກ້ວເອີຍ. ເອົາ ຕັ້ງໃຈ ຕັ້ງໃຈ. ເຮົາດ້ວຍຄວາມໝັ້ນໃຈຕົວເອງ. ເອົາ ພີ່ນ້ອງເອີຍ. ບາຍບາຍ. ໂດຍ ໂດຍ. ສ່ວນສຳລັບ FC ພີ່ນ້ອງ. ຊ່າງເພິ່ນກະອັນນັ້ນແນ່ພີ່ນ້ອງເອີຍເນາະ. ຊ່າງເພິ່ນກະຊິ ອາດຊິເວົ້າຫຼາຍແນ່ ກໍຕ້ອງຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ເອົາເນາະທຸກຄົນ ມື້ນີ້ກະຖ່າຍຄລິບແລ້ວເນາະພີ່ນ້ອງ ເວລາກະຈະມາສະຫຼຸບເງິນຂອງແມ່ດອກແກ້ວ ແກ້ວຈຳປາເດີພີ່ນ້ອງເອີຍ ຈາກ USA ເນາະ ທີ່ວ່າເພິ່ນກໍໄດ້ສົມທົບມາທາງບ່າວຫຼ້າ 100 ດອນລາ ຫຼັງຈາກທີ່ວ່າຊື້ເຂົ້າຂອງໄປເນາະພີ່ນ້ອງເນາະ ທີ່ວ່າເຂົ້າຂອງທີ່ເປັນເຄື່ອງໃຊ້ຂອງສອຍເນາະ ເມື່ອກ່ອນ 300,000 ກີບເນາະພີ່ນ້ອງເນາະ ແລ້ວກະຕໍ່ມາກໍໄດ້ຊື້ຝາແຖບພີ່ນ້ອງເອີຍ ກະ 510,000 ເນາະ ແລ້ວກະຝາແຖບກໍບໍ່ພໍອີກພີ່ນ້ອງເອີຍນີ້ ກໍໄດ້ຊື້ມາເພີ່ມອີກ 425,000 ກີບເນາະພີ່ນ້ອງເອີຍ ແລ້ວກໍໄດ້ຊື້ ໄດ້ຈ່າຍໃນສ່ວນຂອງໄມ້ ອັນໂຄງຫຼັງຄາພີ່ນ້ອງເອີຍ ກໍເປັນເງິນຂອງອັນແມ່ດອກແກ້ວ ແກ້ວຈຳປາເດີພີ່ນ້ອງເອີຍ ໂຄງຫຼັງຄາກໍ 350,000 ເນາະ ເງິນທັງເບິດອັນ 100 ຫຼຽນພີ່ນ້ອງ ແຕ່ກໍຈະເຫຼືອຢູ່ອັນ 500,000 ພີ່ນ້ອງເອີຍເນາະ 500,000 ກັບອີກ 50,000 ພີ່ນ້ອງເອີຍເນາະ ບ່າວຫຼ້າກໍຈະເອົາໄປຊື້ອັນຖັງໃຫ້ເຈົ້າເດີເນາະ ເພິ່ນກະຢາກໃຫ້ຊື້ຖັງຫັ້ນແຫຼະເນາະ ອັນເນັ້ນໜັກກະຊື້ຖັງ ແລ້ວກະຊື້ຖັງປຶບ ແລ້ວກະເອົາ ມີເສື້ອໃສ່ຢູ່ບໍ່? ບໍ່ມີ. ອັນນີ້ ອັນຍັງຂາດຈັກໂຕ? ໄດ້ສາມຕົວ ສີ່ຕົວ. ສີ່ຕົວແລ້ວເນາະ ທັງເບິດເນາະ. ໂດຍ. ເອົາມາອີກຈັກສອງສາມໂຕເນາະ ພໍໄດ້ປ່ຽນກັນເນາະ. ໂດຍ. ສົ້ງເດ້ຊະ? ສົ້ງກໍມີ ເວລາຊື້ມາໃຫ້ວັນນັ້ນ ຂາຍາວມີສອງ. ແລ້ວກໍເອົາຊີ້ເນາະ ເອົາຜ້າຫົ່ມຜືນໜຶ່ງເນາະ. ໂດຍ. ໃຊ້ໃຫ້ໄດ້ເບິດເລີຍເງິນພີ່ນ້ອງເອີຍ. ເອົາ ຮອບຕໍ່ໄປກະບ່າວຫຼ້າກະຊິໄດ້ພາເພິ່ນໄປຊື້ເຂົ້າຂອງພີ່ນ້ອງເອີຍເນາະ. ຫຼັງຈາກນີ້ກະຊິໄດ້ໄປຊື້ເຂົ້າຂອງ ເອົາເປັນຜ້າຫົ່ມເນາະ ມາຂຶ້ນເຮືອນໃໝ່ເນາະ. ໂດຍ. ຫົ່ມຄ່ຳເຫຼືອກະຊື້ສາດມານຳເລີຍເນາະ. ສາດກໍມີຫຼາຍແລ້ວ. ມີຫຼາຍແລ້ວບໍ່? ມີສອງແລ້ວ. ຖ້ວຍບ່ວງຄົບເບິດແລ້ວເນາະ. ໂດຍ. ເອົາ ໂອເຄ ສະນັ້ນກະເອົາເປັນອັນ ພ້າບໍ່ທັນໄດ້ມີເນາະ. ໂດຍ. ໂອເຄ ເອົາເປັນພ້າເປັນມີດເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນທາງແມ່ແກ້ວເດີ. ເອົາ ພີ່ນ້ອງເອີຍເນາະ ກໍຖືວ່າບ່າວຫຼ້າກໍສະຫຼຸບເງິນເນາະ ກໍຊິເຫຼືອສ່ຳນີ້ແຫຼະ. ກໍຮອບຕໍ່ໄປເຮົາກໍຈະໃຊ້ຈ່າຍທຸກສິ່ງທຸກຢ່າງໃຫ້ມັນເບິດເລີຍເນາະ. ໂດຍ. ໃນສ່ວນຂອງເງິນນັ້ນ ແມ່ດອກແກ້ວ ແກ້ວຈຳປາ ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນທາງແມ່ດອກແກ້ວເດີ ທີ່ວ່າຊ່ວຍທາງອັນອ້າຍແກ້ວເພິ່ນເນາະ. ໂດຍ. ພີ່ນ້ອງ ເອົາ ໃຫ້ພອນເພິ່ນອີກຄັ້ງໜຶ່ງແດ່. ຂອບໃຈເດີແມ່ ດອກແກ້ວ ແມ່ດອກແກ້ວເດີ ຊ່ວຍເຫຼືອ ຈາກ USA ທີ່ຊ່ວຍເຫຼືອເດີ ແມ່ດອກແກ້ວ ລູກຫຼານ ບໍ່ໃຫ້ແມ່ບໍ່ຊ່ວຍ ແມ່ດອກແກ້ວບໍ່ຊ່ວຍກໍບໍ່ໄດ້ຢູ່ແບບນີ້ດອກ. ໂດຍ. ໂດຍ. ກໍເປັນຝາແຖບເນາະ. ເປັນຝາແຖບ ແລ້ວກໍເປັນໄມ້ໂຄງຫຼັງຄາ ເປັນໄມ້ມຸງຫຼັງຄາເຮືອນ. ແມ່ນ. ໂດຍ. ໂດຍ. ໃຫ້ຮັ່ງໃຫ້ມີ ແມ່ເອີຍ. ເອົາ ບໍ່ຕ້ອງ ຂອບໃຈຫຼາຍໆ. ໂດຍ ໂດຍ ອັນບໍ່ຕ້ອງອັນນັ້ນດອກ ເກັ່ງດອກ ເອົາເວົ້າໄປເລີຍ. ຫາເງິນໃຫ້ໄດ້ເງິນ ຫາທອງໃຫ້ໄດ້ທອງເດີ ໃຫ້ອາຍຸຂວັນຍືນ ຢ່າໃຫ້ເຈັບ ຢ່າໃຫ້ໄຂ້ ໃຫ້ໂຊກໃຫ້ໝານເດີ ສາທຸ. ໂດຍ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ກໍຕັດພາບມາຢູ່ທີ່ອັນກະທ່ອມຂອງອັນອ້າຍແກ້ວຄືເກົ່າ ພີ່ນ້ອງເອີຍ. ເຮົາຈະພາທຸກຄົນເລາະເບິ່ງຮອບໆ ພີ່ນ້ອງເອີຍເນາະ. ໃນສ່ວນຂອງອັນກະທ່ອມຂອງເພິ່ນກໍ ໂອ້ຍ ດູດີ ພີ່ນ້ອງເອີຍ ໃຊ້ໄດ້ ນີ້ໃຫຍ່ພໍສົມຄວນ. ໃຫ້ເບິ່ງອີກຂ້າງໃນເນາະ ພີ່ນ້ອງເນາະ. ນີ້ກໍຊິອອກມາປະມານນີ້ແຫຼະເນາະ ພີ່ນ້ອງເອີຍ. ໂອ້ ຫຼູຫຼາເລີຍ ຜາສາດກະປູໄດ້ ນັ່ງກວ້າງຂວາງເອົາການເລີຍ ພີ່ນ້ອງເອີຍ. ນີ້ ສຸດຍອດ ສຸດຍອດ. ນີ້ ຂ້າງນີ້ກໍໄດ້ ນີ້ ແລ້ວກໍດ້ານຫຼັງພີ່ນ້ອງເອີຍ ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ ພໍ້ກັນໃໝ່ຄລິບໜ້າເດີ. ປະ ເຮົາຊິໄດ້ໄປອັນຊື້ອັນນັ້ນກັນຕໍ່ເລີຍເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ ໄປຊື້ອັນຖັງດຳພີ່ນ້ອງເອີຍໃຫ້ເພິ່ນ ແລ້ວກໍຊື້ຜ້າຫົ່ມນຳແດ່ເນາະ. ໂອເຄ ໃນເງິນ ສ່ວນເງິນທີ່ເຫຼືອພີ່ນ້ອງເອີຍ ບາຍບາຍ ພໍ້ກັນໃໝ່.